ສວນມັນຈຳເປັນບໍ່? ຈຳເປັນ. ຕິດໜີ້ເຂົາ. ຕິດໜີ້. ໄດ້ຫຍັງກິນຕອນເຊົ້າ? ແຈ່ວ. ກິນຈ້ຳແຈ່ວ. ແມ່ນ. ພີ່ນ້ອງເອີຍ ໂອ້ ເປັນທົ່ງໄຮ່ທົ່ງນາເນາະ. ແມ່ນ. ປາໂທ້ ເອົາ ຜູ້ນັ້ນຢຽບ ຜູ້ນີ້ຢຽບ ເອົາໃນນີ້ມາກິນ. ຊ່າງວ່າແທ້ພີ່ນ້ອງເອີຍ. ນີ້ກໍຫິ້ວມາກິນ ເວລາອາບກໍລົງໄປອາບຢູ່ໃສເພິ່ນອາບ? ຢູ່ລຸ່ມພຸ້ນ. ເສື້ອ ເອົາ ພີ່ນ້ອງເອີຍເນາະ ເປີດພາບມາອີກລອບສອງ ພີ່ນ້ອງເອີຍ. ບ່າວຕຽງກໍມາຢູ່ບ້ານທົ່ງຫວາຍເນາະ ເມືອງທ່າແຕງ ແຂວງເຊກອງຄືເກົ່າ. ຄືອັນນ່າ ຄລິບໂຕກ່ອນນັ້ນແຫຼະ ເຮົາອັນນ່າ ມາແລ້ວນ້ອງເພິ່ນ ບໍ່ເຈີນ້ອງເພິ່ນຫັ້ນນະ ພີ່ນ້ອງເອີຍ. ທາງບ່າວເຈັບເພິ່ນແນະນຳມາວ່າ ມີຄອບຄົວໜຶ່ງຢູ່ອາໄສຢູ່ດິນເຂົາ ຢູ່ໃນບ້ານນີ້ວ່າຊັ້ນ ພີ່ນ້ອງເອີຍເນາະ. ມີນ້ອງນ້ອຍຢູ່ກັບຍາຍ ແລ້ວກໍຢູ່ກັບຫຼານນ້ອງເພິ່ນຫັ້ນແຫຼະ ແຕ່ວ່າພໍ່ແມ່ເພິ່ນຈັກໄປທາງໃດບໍ່ຮູ້ ເຮົາກໍຍັງບໍ່ໄດ້ໄປຖາມຄັກແນ່ ພີ່ນ້ອງເອີຍເນາະ. ດຽວຊິມາຖາມຂ່າວຖາມຄາວນ້ອງເພິ່ນກ່ອນ ວ່າເພິ່ນຢູ່ແບບໃດ ຢູ່ກິນກັນຈັ່ງໃດ. ຄືຢູ່ກະຕ໊ອບນ້ອຍໆອັນນີ້ ພີ່ນ້ອງເອີຍ. ຄືເປັນສີເຫງົາໆແທ້. ສະບາຍດີນາງ. ສະບາຍດີ. ເອົາ ຄືຢາກໄຫ້ອັນນັ້ນລະ. ໂອ້ ບໍ່ມີຄວາມສຸກ. ແມ່ນ. ເອົາເຂົ້າມາເລີຍກໍບໍ່ມີຄວາມສຸກແລ້ວບັດ. ເປັນຫຍັງລະ? ຢູ່ເຮືອນຢູ່ຊານທຸກ. ບໍ່? ແມ່ນ. ເອົ້າ ພີ່ນ້ອງເອີຍ ດຽວບ່າວຂໍນັ່ງນຳຊັ້ນນະ ເວົ້າບາດນີ້ກໍຊິຖາມຄັກໆກ່ອນ. ມັນບໍ່ມີຄວາມສຸກ. ແມ່ນ. ມາຫາຄັ້ງແລກກໍບໍ່ມີຄວາມສຸກແຫຼະ ພີ່ນ້ອງເອີຍ. ໂອ້ ເຈົ້າຢູ່ກັບໃຜນາງ? ນຳປູ່ນຳຍ່າ. ນຳປູ່ນຳຍ່າ. ແມ່ນ. ໂອ້ຍ ພີ່ນ້ອງເອີຍ ເບິ່ງ ຖອດແວ່ນໃສ່ກ່ອນແບບນີ້. ນ້ອງເຈົ້າມີນ້ອງມີນຸ່ງຢູ່ບໍ່? ມີ. ນ້ອງເຈົ້າໄປໃສຕອນນີ້? ບໍ່ຮູ້ ຫາເລາະທ່ຽວຫັ້ນແຫຼະ. ພໍ່ແມ່ເຈົ້າໄດ້ສະລຸ? ປະກັນຕັ້ງແຕ່ນ້ອຍ. ປະກັນຕັ້ງແຕ່ນ້ອຍ. ແມ່ນ. ແລ້ວເຈົ້າຢູ່ນຳປູ່ນຳຍ່າ? ແມ່ນ. ດຽວຂ້ອຍຊິໜີບໄມຊະກ່ອນເດີ ຂໍອະນຸຍາດເດີພີ່ນ້ອງເດີ. ເຈົ້າຊື່ວ່າແນວໃດນະ? ສາລີ. ສາລີ. ແມ່ນ. ອາຍຸຈັກປີລະ? 14. 14 ປີ. ເຂົ້າໂຮງຮຽນຢູ່ບໍ່? ເຂົ້າຢູ່. ເຂົ້າຢູ່. ໂອ້ ເຂົ້າຮອດ ປ.ຫຍັງນະ? ມ.3. ຮອດ ມ.3 ພຸ້ນນະ? ແມ່ນ. ໂອ້ ເກັ່ງເດ້ ເຂົ້າຮອດ ມ.3 ພຸ້ນ ພີ່ນ້ອງເອີຍ. ຕອນມື້ນີ້ເຈົ້າ ອັນ ໄປໃສມື້ນີ້ນະ? ຄືວ່າມື້ກີ້ນີ້ລະບ່າວມາຫາຊ່ວງເຊົ້າ ຄືບໍ່ເຫັນ? ໄປສວນ. ໄປສວນ. ແມ່ນ. ໄປສວນ ໄປເຮັດຫຍັງສວນ? ໄປເສຍຫຍ້າ. ໄປເສຍໃຫ້ເຂົາບໍ່? ແມ່ນ. ເພິ່ນຈ້າງບໍ່ລູກ? ແມ່ນ ຈ້າງ. ມື້ເທົ່າໃດເພິ່ນໃຫ້? ມື້ 60. ມື້ 60 ພັນ. ແມ່ນ. ຄືມາໄວແທ້ ມັນແລ້ວລະບໍ່? ແລ້ວລະ. ເຈົ້າຈະໄດ້ເງິນໄປເຮັດຫຍັງ? ໄປເຮັດສວນ ໄປ ຊື້ເຂົ້າ. ໄປຊື້ເຂົ້າ. ແມ່ນ. ເຈົ້າບໍ່ມີເຂົ້າກິນບໍ່? ບໍ່. ໂອ້ ມາສ້າງວ່າແທ້ ອັນນີ້ບໍ່ ເຮືອນຊານນີ້ເຈົ້າຢູ່ ໄຮ່ນາເຈົ້າບໍ່ມີບໍ່? ບໍ່ມີ. ອັນນີ້ທີ່ນີ້ຂອງໃຜ? ສວນນີ້ຂອງໃຜ? ສວນໃຜ? ຂອງເຂົາ. ເຈົ້າ ຂອງເຂົາ? ແມ່ນ. ກິນເຂົ້າແລ້ວມື້ນີ້? ຍັງທັນກິນ. ຍັງທັນກິນ. ແມ່ນ. ຫາກໍມາແຕ່ສວນໄດ້ເບິ່ງນີ້ເນາະ. ອັນນີ້ຄືຫຍັງອັນນີ້ນະ? ເສື້ອ. ໄປປິດຫົວບໍ່? ແມ່ນ. ໃຈຕຸນແທ້ພີ່ນ້ອງເນາະ. ເຈົ້າຢູ່ນຳຈັກຄົນນະ? ເກົ້າ. ເກົ້າຄົນພຸ້ນນະ? ແມ່ນ. ມີໃຜແດ່ລູກນະ? ມີແມ່ເຖົ້າ ພໍ່ເຖົ້າ ແລະ ນ້ອງ. ອໍ ພໍ່ເຖົ້າ ແມ່ເຖົ້າ ແລະ ນ້ອງ. ແມ່ນ. ນ້ອງເຈົ້າຈັກຄົນຫັ້ນນະ? ຫ້າ. ນ້ອງຫ້າຄົນ. ອໍ ແລ້ວແມ່ເຈົ້າເດ້ຊະ? ແມ່ ຜູ້ແມ່ຂ້ອຍບອກຂຶ້ນວຽງ. ແມ່ຈະໄປວຽງ? ແມ່ນ. ເພິ່ນໄປຫຍັງລູກ? ເຮັດວຽກ. ໄປເຮັດງານ ເຮັດວຽກເຮັດງານບໍ່? ແມ່ນ. ແຕ່ພໍ່ເຈົ້ານະປະກັນກັບແມ່ເຈົ້າແລ້ວ? ແມ່ນ. ເພິ່ນບໍ່ໄດ້ມາຢ້ຽມບໍ່? ບໍ່. ໂອ້ ເພິ່ນຝາກເງິນມາໃຫ້ຢູ່ບໍ່ແມ່ເຈົ້າ? ຝາກ. ເດືອນໜຶ່ງເທົ່າໃດ? ເດືອນໜຶ່ງ 2 ລ້ານ 5. ໂອ້ ແຕ່ເຈົ້າຊື້ຫຍັງກິນບັດນີ້? ເຂົ້າ. ຊື້ແຕ່ເຂົ້າຫັ້ນແຫຼະບໍ່? ແມ່ນ. ສອບໜຶ່ງນີ້ໄດ້ບໍ່ເດືອນໜຶ່ງ? ສອບ 50 ໂລນະ? ບໍ່. ບໍ່ຮອດ? ບໍ່. ໂອ້ ເປັນຫຍັງນີ້ ມາເຫັນໜ້າບ່າວຕຽງຄັ້ງແລກ ແຕ່ຕາແດງເລີຍເມື່ອກີ້. ເຈົ້າຮູ້ຈັກຂ້ອຍຢູ່ບໍ່? ຂ້ອຍ ອ້າຍຊື່ບ່າວຕຽງທອງເດີ. ພີ່ນ້ອງເອີຍ ໄດ້ຍິນຂ່າວວ່າເຈົ້າເປັນລູກກຳພ້າວ່າຊັ້ນເນາະ ທັງວ່າເຈັບ ເພິ່ນບອກວ່າຢູ່ກະຕູບນີ້ກັບອັນພໍ່ເຖົ້າ ຢູ່ນຳແມ່ເຖົ້ານີ້ແຫຼະ ແມ່ເຖົ້າກັບຫຼານວ່າຊັ້ນ ພີ່ນ້ອງເອີຍເນາະ. ເຈົ້າໃຫຍ່ຢູ່ນີ້ເລີຍບໍ່? ເກີດຢູ່ນີ້ເລີຍບໍ່? ເກີດຢູ່ນີ້ ໃຫຍ່ຢູ່ນີ້ເລີຍ. ພີ່ນ້ອງເອີຍ ຄືລະບ່າວວ່າໄດ້ຍິນວ່າເຈົ້າໄປເຮັດຮົ້ວເຮັດສວນ ມັນຈຳເປັນບໍ່? ຈຳເປັນ. ຕິດໜີ້ເຂົາ. ຕິດໜີ້ເຂົາ. ແມ່ນ. ຕິດໜີ້ໃຜນະ? ຕິດໜີ້ ເພິ່ນຊື່ວ່າຊື່ ເອີ້ນຊື່ເລີຍຕິ? ເອີ້ນຊື່ກໍໄດ້ ບໍ່ເປັນຫຍັງ. ພວກແມ່ຈັນສຸກ. ແບບວ່າເຈົ້າຢືມເງິນເພິ່ນມາຊີ້ບໍ່? ແມ່ນ. ຢືມເງິນເພິ່ນເຮັດມາຫຍັງ? ຊື້ເຂົ້າ. ຢືມເງິນມາຊື້ເຂົ້າ. ແມ່ນ. ເຈົ້າຕິດໜີ້ເພິ່ນເທົ່າໃດນະ? ຍັງ 6 ແສນ. ໂອ້ ຍັງ 6 ແສນ. ແມ່ນ. ຢືມເງິນເພິ່ນມາຊື້ເຂົ້າກິນກ່ອນຊີ້ບໍ່? ພີ່ນ້ອງເອີຍເນາະ ເດັກນ້ອຍໆ ໄປເຮັດງານ ຫາລ້ຽງຕົວເອງ ຊຸດກໍທັນໄດ້ປ່ຽນ ທັນໄດ້ກິນເຂົ້າໄດ້ນີ້ເນາະ. ຢາກຢູ່ບໍ່ຕົວນີ້? ຢາກຢູ່. ຢາກຢູ່. ພີ່ນ້ອງເອີຍ ເຂົ້າເຊົ້ານີ້ກິນແລ້ວ? ແລ້ວ. ໄດ້ຫຍັງກິນຕອນເຊົ້າ? ແຈ່ວ. ກິນຈ້ຳແຈ່ວ. ແມ່ນ. ພີ່ນ້ອງເອີຍ ເຮືອນຊານນ້ຳເຈົ້າຕັກຢູ່ໃສ? ໄຟເຈົ້າໃຊ້ຢູ່ໃສລູກ? ໄຟໃຊ້ນຳເຂົາ. ນ້ຳກິນນີ້ ຕັກຢູ່ຫ້ວຍຮີດ. ຕັກຢູ່ຫ້ວຍ? ແມ່ນ. ກິນນ້ຳຫ້ວຍ? ແມ່ນ. ເອົ້າ ເວົ້າອີ່ຫຼີນີ້ນະ? ອີ່ຫຼີ. ໂອ້ ໃສນ້ຳຫ້ວຍຢູ່ໃສນະ? ຢູ່ລຸ່ມ. ບໍ່? ເພື່ອນ. ໂອ້ ມັນບໍ່ຢາກເບິ່ງ ມັນແນວຂີ້ຄວາຍຫຍັງເດ ງົວລົງ. ໂອ້ ມັນກໍອັນບໍ່ນັ້ນລະ ທຸກອີ່ຫຼີ. ພາລາວໄປເບິ່ງໄດ້ບໍ່? ໄດ້. ເອົາຄຸໄປຕັກໂລດໄປ ໝ່ອງໃສເຈົ້າຊິໄປຕັກບໍ່ໄດ້ ຕ້ອງໄປເບິ່ງຕົວຈິງໂລດຫັ້ນນະ. ເວົ້າແຕ່ຊື່ໆ ມັນບໍ່ນັ້ນ ແບບເຈົ້າໄປຕັກນ້ຳມາກິນນະ. ເອົາ ໄປຫາ ໂອ້ ຊຸດລາວມຸມແມມເບິດ ມາແຕ່ເຮັດງານສວນ ພີ່ນ້ອງເອີຍ. ໃສຫາຄຸມາໄປ ຊິໄປເບິ່ງ ກິນໝຸ່ນເຂົາເລີຍ ອັນນີ້ກະເນາະ. ປ້າ ເບິ່ງຫາ ເພິ່ນຄົວບໍ່? ເບິດຄັກແລ້ວບໍ່ແບັດເຮົາ? ໄດ້ຢູ່ ໄດ້ຢູ່ ອ່ະ ມັນຂຽວຢູ່ ແບັດບໍ່ທົນ ພີ່ນ້ອງເອີຍເນາະ. ໂອ້ ອັນນີ້ເບິ່ງຢູ່ເບິ່ງນອນເຈົ້າເນາະ. ໂອ້ ພີ່ນ້ອງເອີຍ ນີ້ເຮືອນຄົວບໍ່? ແມ່ນ. ໂອ້ຍ ນາ ເພິ່ນຫາຍໃຈຊິບໍ່ອອກແທ້ ເຮືອນຄົວກໍໄດ້. ພີ່ນ້ອງເອີຍ ໂພດໂພ. ໄປ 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 ໄປເບິ່ງພຸ້ນກ່ອນ ພີ່ນ້ອງເອີຍ. ໄປນະ ທາງໃດນ້ຳ? ທາງພີ້. ພີ່ນ້ອງເອີຍເນາະ ທາງບ່າວຕຽງກໍຊິໃຫ້ນ້ອງເພິ່ນພາໄປເບິ່ງໝ່ອງຕັກນ້ຳກ່ອນ ພີ່ນ້ອງເອີຍເນາະ. ອັນນີ້ຢູ່ທາງຫຼັງ ພີ່ນ້ອງເອີຍເນາະ. ມາອາໄສຢູ່ທີ່ຂອງເຂົາວ່າຊັ້ນ. ເປີດບໍ່ໄດ້ຕິ ເຂົາລັອກ. ຫຶ ເພິ່ນລັອກແລ້ວ. ເອີຍ ໄປ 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 ໄປເບິ່ງດູ ນາງເອີຍ. ໂຕ ນີ້ເປັນທົ່ງນານີ້ເນາະ. ແມ່ນ. ພີ່ນ້ອງເອີຍ ໂອ້ ເປັນທົ່ງໄຮ່ທົ່ງນາ. ເພິ່ນພາກັນມາກິນເອົາຢູ່ນີ້ເນາະ. ຕອບລົງດັກເລີຍ. ໂອ້ ຕິການດັກເຂົາຊອບ ກິນມັນຕະການ. ນ້ຳມັນໄຫຼມາແຕ່ໃສນີ້ນະ? ເຈົ້າ. ໂອ້ ສັກໆ ຕະການ. ພີ່ນ້ອງເອີຍ ຕໍ່ ຕັກເອົາຢູ່ນີ້ບໍ່ມາກິນນະ? ແມ່ນ. ໂອ້ ສະບາຍດີເດີ ບ່າວເຈັບເດີ. ໂດຍ ສະບາຍດີ. ເພິ່ນເອົານ້ຳໃນນີ້ບໍ່ມາກິນ? ແມ່ນໆໆ. ປາ ກິນກັນແບບນີ້? ແມ່ນໆ ແມ່ນ ຕົ້ມ ເມືອຕົ້ມ ເມືອຕົ້ມເອົາ. ແມ່ນ. ບໍ່ໄດ້ຂຸດນ້ຳສ້າງບໍ່ສະນາງ? ບໍ່. ໂອ້ ທັງງົວທັງຄວາຍກິນນຳກັນເລີຍ. ເອົາເລີຍລູກ ເອົາເລີຍ ເຈົ້າເອົາແບບໃດເມືອກິນນະ ແບບເຈົ້າຕັກໃສ່ນີ້ກໍເອົາ. ຂ້ອຍຄິດວ່າເຈົ້າເອົາແບບຂຸດນ້ຳສ້າງນ້ຳຫຍັງ ບໍ່ແມ່ນ ເອົາຈັ່ງຊີ້ເລີຍນີ້. ເອົາ ພີ່ນ້ອງເອີຍ ດຽວເຮົາຊິມາເບິ່ງ. ອາບຢູ່ນີ້ບໍ່ນາງ? ຢູ່ລຸ່ມ ອາບຢູ່ລຸ່ມ. ເອົາ ຜູ້ນັ້ນຢຽບ ຜູ້ນີ້ຢຽບ ເອົາໃນນີ້ມາກິນ. ຊ່າງວ່າແທ້ພີ່ນ້ອງເອີຍ ຈະມາເຫັນລາວແຕ່ຫຶງແລ້ວບໍ່? ແມ່ນ. ໂອ້ ແລ້ວກໍກິນໄປຊີ້ຄູ່ມື້ແລ້ວບໍ່ນ້ຳ? ແມ່ນ. ໂອ້ ຄັນຍາມຝົນລະຂໍນ້ຳເຂົາ ແຕ່ວ່າມັນຂຸ່ນ. ໂອ້ ພີ່ນ້ອງເອີຍ ຄືມາຊ່າງວ່າແທ້. ເອົາມາກິນບາດນີ້ຕິ. ເອົາ ພີ່ນ້ອງເອີຍເນາະ ເອົາໄວ້ກ່ອນ ເອົາໄວ້ກ່ອນ. ໝ່ອງເຈົ້າມາເຂົ້າມານ້ຳກໍຢູ່ນີ້ບໍ່ນີ້? ນີ້. ອໍ ມາແລ້ວເຂົ້າເຈົ້າ. ໂອ້ຍ ເມື່ອຍບໍ່? ເມື່ອຍ. ບໍ່ໄດ້ກິນເຂົ້າ ຕັກນ້ຳ. ຢາກກິນຫຍັງບໍ່? ຢາກຢູ່. ຕອນນີ້ເຈົ້າຢາກກິນຫຍັງ? ຢາກກິນ ເຊົາເມື່ອຍກ່ອນ ເຊົາເມື່ອຍກ່ອນ ຈັ່ງເວົ້າ. ລາວເມື່ອຍແລ້ວພີ່ນ້ອງ. ຂ້ອຍຢາກກິນໝີ່. ຢາກກິນໝີ່. ແມ່ນ. ໂອ້ ແຊບບໍ່ໝີ່ຫະ? ແຊບຢູ່. ໂອ້ ພີ່ນ້ອງເອີຍ ເຂົ້າຕົ້ມຂະໜົມເຈົ້າກໍໄດ້ກິນຢູ່ບໍ່ ແຕ່ເກົ່າ? ບໍ່. ບໍ່ມີເງິນຊື້ບໍ່ລູກຫຼ້າ? ບໍ່ມີ. ເຈົ້າໄປຫາມາໄດ້ເດ້ ເຈົ້າບໍ່ໄດ້ຊື້ກິນບໍ່? ບໍ່ ເອົາໄວ້ຊື້ເຂົ້າ. ເອົາໄວ້ຊື້ເຂົ້າກິນ. ແມ່ນ. ມີແຕ່ເຈົ້າບໍ່ຫານະລູກ? ພໍ່ເຖົ້າແມ່ເຖົ້າເຈົ້າກໍເຖົ້າແລ້ວ ເພິ່ນບໍ່ໄດ້ເຮັດວຽກ ເຮັດວຽກໄດ້ຢູ່ບໍ່? ເຮັດວຽກໄດ້ຢູ່. ເພິ່ນກໍຊ່ອຍເຈົ້າຫາຢູ່ບໍ່? ຊ່ອຍຢູ່. ເພິ່ນເຮັດຫຍັງແຕ່ເກົ່າ? ປູກມັນ. ເວລາເຈົ້າຈະໄປຊື້ ເຈົ້າໄປຊື້ຢູ່ໃສນະ? ຊື້ແນວກິນນະ ຄືຢູ່ນອກແທ້? ນອກຢູ່ຮ້ານ. ຢູ່ຮ້ານໃນບ້ານນີ້? ໃນເມືອງເຈົ້າເຄີຍໄປຢູ່ບໍ່? ເມືອງທ່າແຕງເຄີຍໄປຢູ່ບໍ່? ບໍ່. ອໍ ບໍ່ເຄີຍໄປຈັກເທື່ອ? ບໍ່ເຄີຍ. ໂອ້ ບໍ່ເຄີຍເຂົ້າຮອດໃນເມືອງຈັກເທື່ອພີ່ນ້ອງເອີຍ. ເສື້ອຜ້າເຈົ້າໃສ່ເຈົ້າເອົາມາໃສສະນາງ? ຂໍນຳໝູ່. ຂໍນຳໝູ່? ແມ່ນ. ໝູ່ໃຫ້ບໍ່? ໃຫ້ຢູ່. ໂອ້ ໝູ່ຄູ່. ກໍບາບແທ້ນີ້ພີ່ນ້ອງເອີຍ. ເຈົ້າໄປເຂົ້າໂຮງຮຽນ ເຈົ້າໄປເຂົ້າຢູ່ໃສ? ດອນຊາ. ຫຶ? ດອນຊາ. ໂອ້ ຢູ່ຍ່າງໄປບໍ່ ຫຼືໄປແນວໃດ? ໄປນຳໝູ່. ໄປນຳໝູ່. ຂີ່ນຳໝູ່. ເອີ ຄວາມຝັນເຈົ້າໃຫຍ່ມາເຈົ້າຢາກເປັນຫຍັງນະ? ຮຽນຈົບມາເຈົ້າຢາກເປັນຫຍັງ? ຢາກເປັນຕຳຫຼວດ. ຢາກເປັນຕຳຫຼວດ. ແມ່ນ. ໂອ້ ຄິດວ່າຊິຮຽນຈົບຢູ່ບໍ່? ບໍ່. ບໍ່ຈົບດອກຕິ? ແມ່ນ. ເອີ ເປັນຫຍັງລູກຈັ່ງວ່າຄິດວ່າບໍ່ຈົບ? ບໍ່ມີເງິນ. ບໍ່ມີເງິນ. ແພງບໍ່ຄ່າເຈົ້າຮຽນ? ແພງ. ເຈົ້າໄປຮຽນ ເດືອນໜຶ່ງໃຊ້ເງິນເທົ່າໃດນະ? ຫຼາຍຢູ່ ແຕ່ບໍ່ຈື່ໃຊ້ເທົ່າໃດ. ເຈົ້າຫາເອງບໍ່? ຫາເອງ. ເອີ ແຕ່ລະມື້ເຈົ້າໄປຮັບຈ້າງເຮັດຫຍັງນະ? ເສຍຫຍ້ານຳເຂົາ ຫຍັງເຂົາພາກະເຮັດເລີຍ. ເຂົາພາໄປເຮັດຫຍັງກະເຮັດເລີຍ? ແມ່ນ. ເຮັດທຸກຢ່າງນະເນາະ. ເຈົ້າຈຳໄດ້ຢູ່ບໍ່ ອັນພໍ່ເຈົ້າກັບແມ່ເຈົ້າປະກັນຕອນໃດ? ຕອນເຈົ້າອາຍຸຈັກປີ? ຕອນຂ້ອຍຍັງນ້ອຍ ຊ້ຳບໍ່ຮູ້ຊ້ຳພໍ່ນະ. ບໍ່ເຫັນ ເຫັນນຳພໍ່ຊ້ຳ? ແມ່ນ. ໂອ້ ໃຫຍ່ມາກໍໄດ້ຍິນແຕ່ແມ່ເວົ້າບໍ່? ແມ່ນ. ເອີ ພີ່ນ້ອງເອີຍ ໂອ້ ນີ້ບ້ານແທ້ໆເລີຍພີ່ນ້ອງເອີຍ ເພາະວ່າເບິ່ງນີ້ທະບຽນບ້ານເນາະ ແຂວງເຊກອງ ເມືອງທ່າແຕງ ບ້ານທົ່ງຫວາຍ ພີ່ນ້ອງເອີຍ ໜ່ວຍທີ 6 ເນາະ ເຮືອນເລກທີ 098 ພີ່ນ້ອງເອີຍເນາະ. ນີ້ຄືເຮືອນແທ້ໆເດ້ ບໍ່ແມ່ນວ່າກະຕູບຖຽງນາອີ່ຫຍັງ. ເອີ ພີ່ນ້ອງເອີຍເນາະ ກະບາບກະເບາະ ທາງອັນຄອບຄົວກະລະຫົງລະແຫງເນາະ. ນ້ອງເຈົ້ານັ້ນໃຫຍ່ເບິດແລ້ວບໍ່ ຫຼືຍັງນ້ອຍອີກບໍ່? ນ້ອຍ. ນ້ອຍກໍມີ. ພີ່ນ້ອງເອີຍ ທາງຄອບຄົວກະແບບຄ້າຍໆວ່າພໍ່ເຖົ້າແມ່ເຖົ້າຢູ່ນຳກັນ ແລ້ວກະກັບນ້ອງ ແມ່ກະມັນຊິຄ້າຍໆນ້ອງບຸນທະວີນະ ພີ່ນ້ອງເອີຍ ນ້ອງບຸນທະວີ ທີ່ລາວອັນນ່າ ຢູ່ກັບພໍ່ເຖົ້າແມ່ເຖົ້າຫັ້ນແຫຼະເນາະ ແບບວ່າແມ່ກໍໄປເຮັດງານແລ້ວກໍໄປເລີຍ ຢູ່ນຳຜົວໃໝ່ ກໍແບບປະມານນັ້ນແຫຼະພີ່ນ້ອງເອີຍ. ນີ້ລາວກໍຢູ່ນຳແບບດຽວກັນ ແບບດຽວຄ້າຍໆກັບນ້ອງບຸນທະວີ. ຄວາມຝັນໃຫຍ່ມາຢາກເປັນຕຳຫຼວດລາວວ່າ ແຕ່ວ່າຕອນນີ້ລາວກໍຫິວເຂົ້າ. ຖ້າເຈົ້າ ຄວາມຄິດໃນໃຈເຈົ້ານະ ຄິດເລິກໆໃນໃຈເຈົ້າ ຕອນນີ້ເຈົ້າ ຄວາມຝັນເຈົ້າຢາກໄດ້ຫຍັງລະ? ຢາກໄດ້ ແບບສິ່ງແລກນະ ສົມມຸດວ່າເຈົ້າຖືກເລກນີ້ ເຈົ້າຖືກເລກແລ້ວ ເຈົ້າໄດ້ເງິນມາແລ້ວ ເຈົ້າຊິຊື້ຫຍັງກ່ອນໝູ່? ສົມມຸດວ່າເຈົ້າໄດ້ເງິນມາກ້ອນໜຶ່ງ. ດິນ. ຊື້ດິນ. ແມ່ນ. ໂອ້ ດິນເປັນຂອງຕົວເອງບໍ່? ແມ່ນ. ຢາກເຮັດ ຢາກໄດ້ດິນ. ຢາກໄດ້ດິນ. ດິນແລ້ວຕໍ່ມາເຈົ້າຈະເຮັດຫຍັງອີກບາດນີ້? ປູກອີ່ຫຍັງ ປູກຜັກອີ່ຫຍັງຫຍັງ. ປູກຜັກກິນ. ແມ່ນ. ເອີ ເຮັດອີ່ຫຍັງໄດ້ກະປູກເລີຍ. ເອີ ຕໍ່ມາ ສົມມຸດວ່າເຈົ້າໄດ້ດິນແລ້ວ ເຈົ້າຈະໄດ້ຫຍັງອີກ? ເຮືອນ ຢາກໄດ້ຄົບ. ດິນກັບເຮືອນ. ແມ່ນ. ຄວາມຝັນມັນກໍມີແຕ່ປະມານນັ້ນແຫຼະເນາະ. ຢາກໄດ້ດິນ ຢາກໄດ້ເຮືອນ. ຄືນີ້ຄືຄວາມຄິດເດັກນ້ອຍເດ້ພີ່ນ້ອງ ເພິ່ນຖືວ່າມີຄວາມຄິດແບບນີ້ກໍຖືວ່າສຸດຍອດແລ້ວ. ນີ້ເຮົາຄືຖາມລຽວໆເລີຍ ບໍ່ໄດ້ມີແຕ່ງເຕີມ ບໍ່ໄດ້ປຸງຫຍັງເລີຍ ແບບສົດໆເລີຍເດ້ພີ່ນ້ອງເອີຍ. ຄືລາວເວົ້າຈາກໃຈລາວເລີຍວ່າຢາກໄດ້ດິນ. ດິນອັນນີ້ນະບໍ່ແມ່ນດິນຂອງເຈົ້າເນາະ? ແມ່ນ. ອໍ ເປັນດິນຂອງຄົນອື່ນ ເຈົ້າອາໄສຢູ່ຕິ? ແມ່ນ. ແພງບໍ່ດິນຢູ່ພີ້? ແພງ. ເຈົ້າຮູ້ບໍ່? ສົມມຸດວ່າຊ່ຳເຈົ້າຢູ່ນີ້ປະມານເທົ່າໃດ? ບໍ່ຮູ້. ບໍ່ຮູ້ຕິ? ແຕ່ກໍເຄີຍໄດ້ຍິນວ່າເຂົາວ່າແພງ. ເອີ ເຮັດໃດຊິມີເງິນຊື້ບາດນີ້? ເຮົາຊິໄປຫາຫຍັງບາດນີ້? ຫາເຮັດນຳເຂົາໄດ້. ຫາເຮັດນຳເຂົາ. ສ່ຳໄດ້ໄດ້ກະ ໂອເຄຢູ່. ປະມານຈັກເດືອນຈັກປີຊິໄດ້? ບໍ່ຈັກແຫຼະ ບໍ່ຈັກເລີຍ. ຄິດວ່າຊິໄດ້ຢູ່ບໍ່? ຄັນເຮັດກໍໄດ້ຢູ່. ພີ່ນ້ອງເອີຍ ເນາະ ຕອນນີ້ຫິວເຂົ້າບໍ່? ຢາກເຂົ້າຢູ່ບໍ່? ຍັງ ຕາມເຄີຍບໍ່ຢາກດອກ. ບໍ່ຢາກ. ແມ່ນ. ເຈົ້າກິນຕອນຈັກໂມງຊະເຂົ້າ? ປະມານ 2-3 ໂມງ. ມັນມີຄວາມທຸກບໍ່ລະ? ນ້າບ່າວເບິ່ງເຈົ້ານີ້ ຊົງຊິມີຄວາມທຸກໃຈນະ ອຸກໃຈບໍ່? ເຈົ້າຄິດຫຍັງຢູ່ຕອນນີ້? ຢາກມີຄືໝູ່ ແຕ່ເຮົາບໍ່ມີ. ຂອງໝູ່ລະມີທຸກສິ່ງທຸກຢ່າງ ສ່ວນເຮົາແທບບໍ່ມີຫຍັງ. ໝູ່ມີເຮືອນມີຊານ ມີລົດມີລາງຂີ່ ແຕ່ເຈົ້າບໍ່ມີຫຍັງຊີ້ເນາະ. ແມ່ນ. ຊີ້ແລ້ວເພິ່ນເວົ້າຢູ່ ມັນ ພີ່ນ້ອງເອີຍເນາະ ຄອບຄົວບໍ່ສົມບູນນະ ມັນກະຍາກ ພໍ່ແມ່ບໍ່ໄດ້ຢູ່ນຳກັນເນາະ ແລ້ວກະພໍ່ໄປທາງໜຶ່ງ ແມ່ໄປທາງໜຶ່ງ ຢູ່ນຳພໍ່ເຖົ້າແມ່ເຖົ້າ ມັນ ລະບ່າວກໍເຫັນມາຫຼາຍແລ້ວນາງ ແບບນີ້ ຈັກຊິເຮັດແນວໃດ ກໍບາບຢູ່ ພີ່ນ້ອງເອີຍເນາະ ຄອບຄົວບໍ່ສົມບູນ ມັນກໍຢາກ ໂອ້ຍ ເນາະ ເຈົ້າຢາກໄປຢູ່ບໍ່ໃນເມືອງ? ຢາກໄປຢູ່. ສົມມຸດວ່າເຂົ້າໄປໃນເມືອງ ເຈົ້າຊິຊື້ຫຍັງ? ຊື້ຊົງເສື້ອໃຫ້ນ້ອງ. ໂອ້ ເຂົາ ຊົງເສື້ອໃຫ້ນ້ອງ. ແມ່ນ. ຂອງເຈົ້າບໍ່ເອົາບໍ່ຊະ? ເອົາຢູ່ ໃຫ້ນ້ອງກ່ອນ. ໃຫ້ນ້ອງກ່ອນ. ແພງນ້ອງນະ ບໍ່ໄດ້ກໍເນາະ ເອົາມາໃຫ້ນ້ອງກ່ອນ ພີ່ນ້ອງເອີຍ. ມີແຕ່ໝູ່ໃຫ້ເສື້ອຜ້າກະຕິ? ແມ່ນ ຂອງໝູ່. ແນວກິນເດ້ ສົມມຸດວ່າເຂົ້າໃນເມືອງນີ້ ເຈົ້າຊິຊື້ຫຍັງກິນກ່ອນ? ບໍ່ເຄີຍໄປ ບໍ່ຮູ້. ບໍ່ຮູ້ເລີຍ. ແມ່ນ. ຢູ່ໃນບ້ານນີ້ຫຍັງແຊບສຸດເຈົ້າກິນ? ມີແຕ່ໝີ່. ມີແຕ່ໝີ່ຫັ້ນ ມາມ່າຫັ້ນ ກັບເຝີມີບໍ່ໃນບ້ານ? ບໍ່ມີເຝີ. ເຝີກໍບໍ່ມີ. ເຈົ້າກິນເຂົ້າກັບຫຍັງຊະນາງແຕ່ລະມື້? ນຳແຈ່ວ. ກິນແຈ່ວ. ແມ່ນ. ໂອ້ ແລ້ວກໍມາຫຍັງອີກ? ປູປາກົບຂຽດກໍມີກິນຢູ່ບໍ່? ຄັນຫາກໍມີຢູ່. ເຈົ້າໄປຫາຢູ່ບໍ່ລະແຕ່ລະມື້? ເຄີຍຫາ ໄປຫາ ຊວນໝູ່ໄປ. ຊີ້ນງົວຊີ້ນຄວາຍນີ້ໄດ້ກິນຢູ່ບໍ່? ບໍ່. ໂອ້ ກິນແຕ່ເຂົ້າຈ້ຳແຈ່ວແຫຼະເປັນຫຼັກເນາະ. ແມ່ນ. ປາກະປ໋ອງເຄີຍກິນຢູ່ບໍ່ ປາກະປ໋ອງ? ບໍ່. ບໍ່ເຄີຍ. ບໍ່. ໂອ້ ມາສ້າງວ່າແທ້ພີ່ນ້ອງເອີຍ. ບໍ່ເຄີຍກິນຮອດປາກະປ໋ອງບາດນີ້. ໂອ້ຍ ເນາະ. ຕອນນີ້ມີເງິນຕິດຖົງເຈົ້າເທົ່າໃດຕອນນີ້? ບໍ່ມີຮອດພັນກີບ. ບໍ່ມີ? ບໍ່ມີ. ເອົາ ເຈົ້າໄປຮັບຈ້າງບໍ່ໄດ້ ເພິ່ນບໍ່ໄດ້ໃຫ້ບໍ່ຊັ້ນ? ກິນແລ້ວ ເອົາແລ້ວ ເອົາກ່ອນແລ້ວເງິນ. ເອົາກ່ອນແລ້ວໄປເຮັດງານໃຊ້ໜີ້ເພິ່ນ. ແມ່ນ. ໂອ້ ກໍເລີຍບໍ່ໄດ້ຫຍັງເລີຍບັດນີ້. ບໍ່. ແຕ່ອີ່ຕົນພີ່ນ້ອງເອີຍເນາະ. ໂອ້ ກິນໝີ່ກໍແຊບສຸດແລ້ວເນາະ. ແມ່ນ. ເສື້ອຜ້າຢາກໄດ້ຢູ່ບໍ່ ເສື້ອຜ້າໃສ່? ຢາກ. ຢາກໄດ້ຢູ່. ໂອ້ ພີ່ນ້ອງເອີຍ ດຽວລະບ່າວໄປຫາເບິ່ງມາໃຫ້ກ່ອນເດີ ກໍຊິເອົາໝີ່ມາໃຫ້ເດີ. ໂດຍ. ພີ່ນ້ອງເອີຍ ຖ້າຢູ່ນີ້ແປັບໜຶ່ງເດີ ຄາວໜຶ່ງເດີ. ກະບາບກະເບາະ ເພາະວ່າ ແບ່ງກັນ ມັນມີຫຼາຍເຮືອນເດ້ ໄປອີກຫຼາຍບ່ອນ ຫຼາຍບ່ອນ. ເຮືອນຫຼັງນັ້ນບໍ່ໄປເລີຍ ໃສ ບໍ່ມີໃຜ. ແຕ່ວ່າ ໂອ້ ໄຟມັນ ເຮືອນມັນບໍ່ໃຫຍ່. ເຮືອນ ຮືອນໃຫຍ່ບໍ່? ມາ ພີ່ນ້ອງເອີຍ ບາດນີ້ ມາ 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 ຂອບໃຈຫຼາຍໆ ທີມງານມາຊ່ວຍ ຂອບໃຈຫຼາຍໆ ມາ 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 ໂອເຄ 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 ຂອບໃຈຫຼາຍເນາະ ຂອບໃຈເດີ ຂອບໃຈຫຼາຍໆເດີອ້າຍ ໂດຍ ນີ້ ແຕ່ວ່າເຈົ້າຢາກໄດ້ເສື້ອຜ້າ ນີ້ ງາມຢູ່ບໍ່? ງາມ ງາມບໍ່? ງາມ ນີ້ ຂອບໃຈ ແກະອອກດູເສື້ອເກົ່າເຈົ້າ ໂຕນີ້ ໂຕນອກນະ ໃສ່ໄດ້ຢູ່ບໍ່? ພໍດີຢູ່ບໍ່? ພີ່ນ້ອງເນາະ ທຳໄມຢູ່ ໃສ່ໄດ້ຢູ່ ຮະ ເບິ່ງ ເບິ່ງ ຂໍໂທດ ເອົາໂຕນອກນີ້ກໍໄດ້ ສວມທັບໃສ່ຊື່ໆ ມີເສື້ອແຂນສັ້ນບໍ່ຢູ່ໃນ? ບໍ່ມີ ບໍ່ມີ ບໍ່ຕ້ອງແກະ ໃສ່ໂຕນີ້ລອງເບິ່ງ ສົບໃສ່ໂລດ ສົບລອງເບິ່ງດູ ແຕ່ວ່າຈັ່ງຮູ້ ນີ້ໃສ່ໄປສວນ ເຂົ້າທ່າໂລດບາດ ນີ້ໂຕກະຄັກ ນີ້ ໄວ້ໃຫ້ນ້ອງເຈົ້າເພາະ ງາມ ງາມບໍ່? ນ້ອງຈະໃສ່ໄດ້ບໍ່ຊ່ຳນີ້? ພໍດີບໍ່? ນີ້ ນີ້ ໄວ້ໃຫ້ນ້ອງເຈົ້າຫຼາຍ ພີ່ນ້ອງ ມີແຕ່ໂຕຄັກໆ ນີ້ແຫຼະ ມີແຕ່ໂຕງາມໆ ເສື້ອໃໝ່ເດ້ນີ້ນະເດ້ ນີ້ເດີ ເສື້ອນີ້ບໍ່ໄດ້ເປັນເສື້ອເກົ່າເດ້ນີ້ ໃໝ່ເລີຍນີ້ ນີ້ ນີ້ກໍໃໝ່ ນີ້ ແກະໃຫ້ເບິ່ງ ເສື້ອໃໝ່ເລີຍ ພີ່ນ້ອງ ນີ້ ໄວ້ໃຫ້ນ້ອງເຈົ້າໃສ່ ໄດ້ບໍ່ນ້ອງເຈົ້າຊ່ຳນີ້? ໄດ້ ໄດ້ ກິນໃຫ້ນ້າບ່າວເບິ່ງດູ ແຊບຢູ່ບໍ່? ມັນແຊບຢູ່ບໍ່? ນ້າບ່າວກໍບໍ່ເຄີຍກິນຄືກັນ. ປາກະປ໋ອງກໍບໍ່ມີແລ້ວ ຂອງບ່າວຕຽງບັດນີ້ ບໍ່ໄດ້ຜະລິດມາແລ້ວ ເອົາຂອງອັນນີ້ ຕາມົງກຸດ ປາກະປ໋ອງຂອງບ່າວຕຽງຫັ້ນ ມັນຊິຢູ່ໃນລາວ 10 ປາຍພັນນີ້ແຫຼະ ແພັກໜຶ່ງ ແຕ່ວ່າໂຕສາມແມ່ຄົວມັນ 20 ປາຍເນາະ ແພງໂຕນັ້ນພີ່ນ້ອງ. ແຊບບໍ່ນະ? ແຊບຢູ່. ແລ້ວນົມອັນນີ້ກໍໄວ້ສູ່ນ້ອງເຈົ້າກິນເດີ. ພີ່ນ້ອງເອີຍ ອັນນີ້ກໍໄວ້ກິນ ພີ່ນ້ອງເອີຍ ນີ້ກໍເອົາໄວ້ສູ່ກັນກິນ ພີ່ນ້ອງ. ນີ້ແຫຼະ ນ້າບ່າວກໍບໍ່ມີຫຼາຍ ແຕ່ກໍພໍໄດ້ຊ່ອຍ ແລ້ວກໍຊິເອົາເງິນໄວ້ໃຫ້ຕິດໂຕລາວພ້ອມ ລາງເທື່ອລາວຢາກຊື້ຫັ້ນຊື້ນີ້ ໄວ້ 50 ພັນເດີ ເອົາຕິດໂຕເຈົ້າໄວ້ເດີ. ອັນນີ້ນະເປັນຂອງ ອັນນີ້ອ້າຍຊື້ມາເອງ ອັນນີ້ ເສື້ອຜ້ານີ້ເປັນຂອງຜູ້ໃຫຍ່ເພິ່ນຝາກຂ້ອຍມາ ຝາກໃຫ້ເຈົ້ານົບມືໃນນີ້ ບອກຂອບມົກຂອບໃຈເພິ່ນແດ່ ຂອບບຸນຂອບຄຸນ ໃຫ້ເພິ່ນຢູ່ດີມີແຮງ ກໍເວົ້າໄປໂລດເດີນາງເດີ. ຂອບໃຈຫຼາຍໆເດີ. ນັ່ງດີໆລູກ ນັ່ງດີໆ ນັ່ງງາມໆ ຊິຝາກເຄື່ອງມາໃຫ້ຫຼານ ໃຫ້ຢູ່ດີມີແຮງ ກໍເວົ້າໂລດ ແນວແບບເຈົ້າ. ຂອບໃຈຫຼາຍໆ ຜູ້ຝາກໃຫ້ນ້ອງເສື້ອໃສ່ ຂອບໃຈຫຼາຍໆ ຂໍໃຫ້ສຸຂະພາບແຂງແຮງແດ່ເດີ. ໂດຍ ຂໍໃຫ້ ຂໍຂອບໃຈຫຼາຍ ເວົ້າຕາມລະບ່າວເດີ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈບຸນ. ຂອບຄຸນ ເອົາ ເວົ້າໂລດ. ຂອບຄຸນ ຜູ້ໃຫຍ່ໃຈບຸນ ຂອບຄຸນຜູ້ໃຫຍ່ໃຈບຸນ ທີ່ຝາກເຄື່ອງມາໃຫ້ຫຼານ ທີ່ຝາກເຄື່ອງມາໃຫ້ຫຼານ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ ໃຫ້ອາຍຸໝັ້ນຂວັນຍືນ. ສາທຸ ສາທຸ. ເວົ້າແບບຊີ້ແຫຼະ ເວົ້າພາສາເຈົ້າໄດ້ບໍ່? ອວຍພອນໃຫ້ຢູ່ດີມີແຮງຫັ້ນນະ. ລອງເວົ້າເບິ່ງດູ ລອງເວົ້າເບິ່ງດູ ນົບມືດູ ນົບມືເບິ່ງດູ. ຄັບ ເພິ່ນຊິເວົ້າ ຮະ ເອົາ ເວົ້າອວຍພອນເຈົ້າແບບເປັນປະຊາຊົນເຜົ່າເຈົ້າຫັ້ນນະ. ບ້ານຊວນບໍ່ ຫຼືຈັ່ງໃດ? ແມ່ນ ບ້ານຊວນ ບ້ານຊວນບໍ່? ແມ່ນ ບ້ານຊວນບໍ່? ບໍ່ແມ່ນເນາະ. ເອົາ ເວົ້າໂລດ ເວົ້າເບິ່ງດູ. ຂອບມົກຂອບໃຈເປັນພາສາເຈົ້ານັ້ນນະ. ຂອບໃຈ ຂອບໃຈແປດອງອາແຮ ຂອບໃຈ ຂອບໃຈ ຂອບຄຸນ. ເພິ່ນຊິເວົ້າ. ໂອເຄ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ມັນບໍ່ມີພາສາເຮົາ. ມັນບໍ່ມີບໍ່? ບໍ່. ແຕ່ຂອບໃຈ ຂອບໃຈຄືກັນ ບໍ່ມີ. ມາອວຍພອນຢູ່ດີມີແຮງແບບຊີ້ນະ ອາຍຸໝັ້ນຂວັນຍືນ ມັນກໍຕ້ອງມີຕິ. ມີຄັບ ມີ ຄັນຊິມີກັບຜູ້ໃຫຍ່ພຸ້ນນະ. ບໍ່ເປັນຫຍັງ ບໍ່ເປັນຫຍັງ ເວົ້າບໍ່ເປັນແຫຼະ ຍັງນ້ອຍຢູ່. ໂອເຄເດີ ສາຍ ດາວບ່າວກັບປະກ່ອນເດີ ບັດນີ້ ດາວບ່າວເມືອກ່ອນເດີ. ໂດຍ. ສູ້ໆເດີນາງເດີ. ໂດຍ. ເປັນກຳລັງໃຈໃຫ້ເດີ. ໂດຍ ຂອບໃຈ. ເດີ ພີ່ນ້ອງເອີຍ ສູ້ໆ ສູ້ໆ. ເດີນທາງປອດໄພເດີອ້າຍ. ໂດຍ ສາທຸອີກລະ ສູ້ເດີເຈົ້າກໍເດີ ລ້ຽງນ້ອງຫ້າຄົນພຸ້ນ. ໂດຍ ພີ່ນ້ອງເອີຍ ຂໍອະນຸຍາດເນາະ ຖ້າມີໂອກາດມາຮອບໜ້າ ດຽວຊິມາເບິ່ງ ຖ່າຍທຳໃຫ້ພີ່ນ້ອງເບິ່ງນ້ອງລາວ ພີ່ນ້ອງ. ໂອ້ຍ ໄປຕົ້ມກິນຊາໝີ່ ຊິໄດ້ມີເຫື່ອມີແຮງ ຫາກໍມາແຕ່ເຮັດວຽກເຮັດງານຍັງປຽກຢູ່ ພີ່ນ້ອງເອີຍເນາະ. ໄປໆ ລະບ່າວເມືອກ່ອນເດີນາງເດີ. ໂດຍ ສະບາຍດີ. ໂດຍ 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 ໄປ ໂອເຄ ພີ່ນ້ອງເອີຍ ບ່າວຕຽງກໍຊິຂໍໂຕເດີນທາງກັບກ່ອນບາດນີ້ເນາະ ຈາກໝູ່ບ້ານນີ້ກໍໄປອີກໝູ່ບ້ານໜຶ່ງອີກ ພີ່ນ້ອງເອີຍ. ທາງບ່າວເຈັບ ແລ້ວກໍບ່າວຕູນເນາະ ບ່າວອານົງກໍພາໄປ ຊິໄປຫຼາຍບ້ານຫຼາຍເມືອງ ພີ່ນ້ອງເອີຍ. ມື້ນີ້ກໍອີກເຂດນີ້ກໍພັງເບິ່ງ ຖ້າວ່າຜູ້ໃຫຍ່ໃຈບຸນເພິ່ນຊ່ອຍ ຫຼືວ່າຈັ່ງໃດ ກໍຖ້າຊ່ອຍມາໄວໆນີ້ ມື້ສອງມື້ນີ້ອາດຈະໄດ້ເຂົ້າມາ ເພາະວ່າເຮົາອາດຈະຢູ່ມື້ສອງມື້ນີ້ແຫຼະ ຢູ່ແຖວນີ້ນະ ພີ່ນ້ອງເອີຍເນາະ. ຖ້າວ່າດົນກວ່າຫັ້ນແມ່ນເຮົາກັບກ່ອນເນາະ ກໍຊິມອບໜ້າທີ່ໃຫ້ທາງບ່າວອານົງ ແລ້ວກໍບ່າວເຈັບບາດນີ້ ຖ້າວ່າເພິ່ນຢາກຊ່ອຍເນາະ. ເອົາ ສຳລັບຄລິບນີ້ກໍບ່າວຕຽງໄດ້ນຳສະເໜີໄປເລື່ອງລາວຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ອາຍຸ 14 ປີ ລ້ຽງນ້ອງຫ້າຄົນຢູ່ກັບແມ່ເຖົ້າ ແລ້ວກະແມ່ນີ້ໄປເຮັດງານຢູ່ວຽງຈັນ ກໍຄືນ້ອງບຸນທະວີນີ້ແຫຼະ ພໍ່ກໍເລີກລາກັນໄປແລ້ວ ແລ້ວກະຄອບຄົວກະບໍ່ສົມບູນຫັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ລາວກະຢູ່ນຳພໍ່ເຖົ້າແມ່ເຖົ້າພ້ອມບໍ ຍັງບໍ່ຕຽງກໍຍັງບໍ່ໄດ້ເຫັນທັງນ້ອງນຸ່ງລາວ ຖືວ່າຫ້າຄົນນະ ມີໃຜແດ່ໃຜແດ່ ພີ່ນ້ອງເອີຍ. ຖ້າມີໂອກາດດຽວຄລິບໜ້າຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກເນາະ. ແຕ່ວ່າຟັງຈາກການເວົ້າ ຈາກການສຳພາດ ແລ້ວກະທັງນ້ອງເພິ່ນນີ້ກໍມີຄວາມຄິດຄວາມອ່ານເປັນຜູ້ໃຫຍ່ ຢາກໄດ້ຢາກສ້າງຢາກສາເນາະ ແບບວ່າຄ້າຍໆວ່າເປັນຫົວໜ້າຄອບຄົວໄດ້ເລີຍນະ ເປັນຄົນຮູ້ຜູ້ດີ ແລະ ເດັກກະຕັນຍູຮູ້ບຸນຄຸນອີກຄົນໜຶ່ງ ພີ່ນ້ອງເອີຍເນາະ. ກໍໜ້າສະໜັບສະໜູນ ແລະ ກໍໜ້າຊ່ວຍເຫຼືອ ພີ່ນ້ອງເອີຍ. ເອົາລະ ສຳລັບຄລິບນີ້ ບ່າວຕຽງຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ບາດນີ້ໄປຕໍ່ອີກ ດຽວຕິດຕາມຮັບຊົມນຳກັນ.